ອຍຊື່ນ້ອຍ ແລະນີ້ຄືລູກຂອງຂ້ອຍ. ມັນບໍ່ມີພໍ່ດອກ ເພາະວ່າພໍ່ຂອງມັນຖິ້ມທັງຂ້ອຍ ແລະລູກໄປຕັ້ງແຕ່ດົນແລ້ວ. ເລື່ອງມັນກໍເກີດຂຶ້ນຕອນທີ່ຂ້ອຍຍັງຮຽນຢູ່ ມ.7. ໃນຕອນນັ້ນຂ້ອຍມີແຟນຄົນໜຶ່ງ ລາວຊື່ວ່າແຫຼ້. ລາວກັບຂ້ອຍໄດ້ຄົບກັນມາຕັ້ງແຕ່ ມ.6 ແລ້ວ. ລາວເປັນຄົນທີ່ໃຈດີ, ເບິ່ງແຍງ ແລະ ເອົາໃຈໃສ່ຂ້ອຍຕະຫຼອດເວລາ. ພວກຂ້ອຍຮຽນຢູ່ໂຮງຮຽນດຽວກັນ, ຮຽນຢູ່ຫ້ອງດຽວກັນ, ແຕ່ກໍໄປໃສມາໃສນຳກັນຕະຫຼອດ, ທັງຮັກແພງກັນຫຼາຍ. ເຈົ້າຊິກິນຫຍັງ? ເຈົ້າກິນຫຍັງຂ້ອຍກໍເອົານັ້ນແຫຼະ. ເອົາເຝີຄືກັນເນາະຊັ້ນເນາະ. ໂອເຄ ເອົາເຝີສອງຖ້ວຍເນາະ. ເຝີໃນສອງຖ້ວຍ. ນ້ອຍ ເຮົາກິນແລ້ວລະ ໄປຫຼິ້ນຂໍນຳເງິນບໍ່? ເອົ້າ ເຮົາບໍ່ໄດ້ຮຽນຊະບໍ? ບໍ່ ມັນໃກ້ຊິເສັງແລ້ວເດ້ ອາຈານບໍ່ຄ່ອຍໄດ້ຂຶ້ນດອກ. ຊັ້ນໄປກໍໄດ້ຊະ. ໂອເຄ ກິນເຂົ້າແລ້ວຈຶ່ງໄປເນາະ. ລາວເປັນຜູ້ຊາຍທີ່ອົບອຸ່ນ, ເອົາໃຈເກັ່ງ, ມັກຈະພາຂ້ອຍໄປຫຼິ້ນບ່ອນນັ້ນບ່ອນນີ້ ເມື່ອເວລາທີ່ລາວມີໂອກາດ. ຈາກຈົບ ມ.7 ນີ້ ເຈົ້າຊິໄປຮຽນຫຍັງຕໍ່? ຂ້ອຍຄິດວ່າຂ້ອຍຊິໄປຮຽນໝໍ ເພາະວ່າຂ້ອຍມີຄວາມຝັນແຕ່ນ້ອຍວ່າຂ້ອຍຢາກຊ່ວຍເຫຼືອຄົນ. ອໍ ຂ້ອຍລະຊິໄປຮຽນໄອທີ. ເສຍດາຍບໍ່ໄດ້ໄປຮຽນບ່ອນດຽວກັນບັດນີ້. ຂ້ອຍຄືຊິເຫງົາແລ້ວ ບໍ່ໄດ້ເຫັນໜ້າເຈົ້າທຸກມື້ຄືຕອນເຮົາຮຽນ ມ.7 ຫັ້ນນະ. ເຈົ້າມີເວລາມື້ໃດເຈົ້າມາຫາຂ້ອຍກໍໄດ້. ເຈົ້າມີເວລາເຈົ້າກໍມາຫາຂ້ອຍກໍໄດ້ລະ. ເສັງ ມ.7 ແລ້ວເຈົ້າຊິໄປຮຽນເພີ່ມບໍ່? ຂ້ອຍຫວາ ກະຄືຊິບໍ່ໄດ້ໄປຕິເບາະ ເພາະວ່າຕ້ອງຊ່ວຍວຽກແມ່ຢູ່ເຮືອນນະ. ເຈົ້າເດຊັ້ນ? ຂ້ອຍກໍຄືຊິບໍ່ໄດ້ໄປຄືກັນແຫຼະ ມັນໄກ ຂີ້ຄ້ານແດ່ ແລະອີກຢ່າງຄັນໄປກໍຄືຊິບໍ່ມີເວລາໄປຫາເຈົ້າ ບໍ່ໄດ້ເຫັນໜ້າເຈົ້າ. ບ້າເລີຍຊິເວົ້າ. ໃຫ້ເວົ້າແທ້ເນາະ. ແທ້ກະແທ້. ເຮົານັ່ງຫຼິ້ນອີກຈັກໜ້ອຍໜຶ່ງແລ້ວກັບເນາະ. ເລີ່ມສວຍແຮງ ມັນຮ້ອນ. ຮັລໂຫຼ ເຈົ້າຢູ່ໃສ? ຂ້ອຍໄປຫາໄດ້ບໍ່ນີ້? ໂອເຄ ດຽວໄປຫາເດີ. ກໍຢູ່ໃກ້ໆເນາະ. ອ່ານໜັງສື? ອ່ານຕະຫຼອດຫວາ? ແຕ່ບາງເທື່ອມັນວ່າງກໍເລີຍວ່າອ່ານ. ຄືຂ້ອຍເຂົ້າມາຄືວ່າບໍ່ເຫັນມີໃຜຢູ່ເຮືອນເລີຍ ໄປໃສໝົດ? ແມ່ຂ້ອຍລາວໄປຕ່າງແຂວງພຸ້ນນະ ເລີຍມີແຕ່ຂ້ອຍຢູ່ຄົນດຽວ. ຂ້ອຍວ່າເຮົາອອກໄປນັ່ງຢູ່ນອກເອົາບໍ່? ນັ່ງເບິ່ງກໍບໍ່ຄືເລີຍ. ບໍ່ເປັນຫຍັງດອກ ນັ່ງແປັບດຽວ ດຽວຂ້ອຍກໍກັບແລ້ວເດ. ຊັ້ນກໍໄດ້ຈ້ະ. ຂ້ອຍມີຫຍັງໃຫ້ເຈົ້າ. ໂຄໂລເລ. ຕັ້ງໃຈຊື້ໃຫ້ເຈົ້າເດ້ນີ້. ເອົາ ບໍ່ຈັບເບິ່ງກ່ອນຫວາ? ເນື່ອງໃນໂອກາດ ຄົບຮອບ 1 ປີຂອງເຮົາ ບໍ່ຈື່ຊ້ຳບໍ? ເອົ້າ ເອີ ແມ່ນເດ້ເນາະ. ນະ ບໍ່ຈື່ແລ້ວເຈົ້າ. ລືມ. ວັນສຳຄັນນະບໍ່ຈື່. ຫຼິ້ນເປັນຫວາ? ຂ້ອຍຊິຫຼິ້ນໃຫ້ເບິ່ງ. ໂອເຄ ນີ້ຈັບນີ້. ມາ ຂ້ອຍລອງຫຼິ້ນເບິ່ງ. ບໍ່ ດຽວຂ້ອຍຫຼິ້ນໃຫ້ເອງ. ໂອ້ຍ ຂ້ອຍຫຼິ້ນຜູ້ດຽວ. ແລະມີມື້ໜຶ່ງ ສິ່ງທີ່ຂ້ອຍບໍ່ເຄີຍຄາດຄິດມັນກໍໄດ້ເກີດຂຶ້ນ. ເພາະວ່າຂ້ອຍຮັກ ຂ້ອຍຈຶ່ງຍອມ. ຊິຮູ້ວ່າຕົວເອງມີລູກຫຼືບໍ່ມີລູກນະ ເຮົາຕ້ອງໄດ້ໃຊ້ຫຍັງ? ອໍ ມັນມີເຄື່ອງກວດເຈົ້າ ກວດໂດຍການໃສ່ອັນນ່າ ນ້ຳຍ່ຽວຂອງເຮົາ. ຄັນຂຶ້ນສອງຂີດສີແດງ ສະແດງວ່າເຮົາມີລູກ, ຄັນວ່າບໍ່ຂຶ້ນແລ້ວແມ່ນບໍ່ມີເຈົ້າ. ການໃສ່ອັນນ່າ ນ້ຳຍ່ຽວຂອງເຮົາ ຄັນຂຶ້ນສອງຂີດສີແດງ ສະແດງວ່າເຮົາມີລູກ, ຄັນວ່າບໍ່ຂຶ້ນແລ້ວແມ່ນບໍ່ມີເຈົ້າ. ຂ້ອຍບໍ່ເຄີຍຄິດເລີຍວ່າຂ້ອຍຊິມີລູກ. ຮັລໂຫຼ. ຮັລໂຫຼ ແດດ ເຈົ້າຢູ່ໃສ? ຢູ່ເຮືອນ. ຊັ້ນຂ້ອຍອອກໄປຫາເຈົ້າໄດ້ບໍ່? ມາໂລດ ມາໂລດ. ຂ້ອຍມີວຽກຊິລົມນຳເຈົ້ານະ. ເຈົ້າມີຫຍັງຈະລົມຂ້ອຍ? ຂ້ອຍມີເລື່ອງຊິບອກເຈົ້າ. ເລື່ອງຫຍັງ? ຂ້ອຍມີລູກ. ເຈົ້າເອົາຫຍັງມາເວົ້າ? ເຈົ້າຕົວະຂ້ອຍຫວາ? ຂ້ອຍບໍ່ໄດ້ຕົວະ ເວົ້າແທ້ ບໍ່ເຊື່ອເຈົ້າເບິ່ງນີ້ກໍໄດ້. ເຈົ້າບໍ່ໄດ້ກິນຢາຄຸມຫວາຊະ? ຂ້ອຍກໍບໍ່ຄິດວ່າມັນຊິເປັນແບບນີ້ເນາະ. ຂ້ອຍວ່າເຈົ້າໄປເອົາອອກຊະໄປ. ເຈົ້າເວົ້າແບບນີ້ໄດ້ຈັ່ງໃດ? ນີ້ມັນລູກຂອງເຮົາເດ້. ເຈົ້າບໍ່ຄິດຊິຮັບຜິດຊອບຫຍັງເລີຍຫວາ? ເຈົ້າຊິບໍ່ແກ້ໄຂຫຍັງຊ່ອຍຂ້ອຍເລີຍຫວາ? ເອົາໄວ້ ເຈົ້າຊິມີເງິນລ້ຽງເຖິງບໍ່? ລຳພັງຕົວເຮົາສອງຄົນກໍຍັງຂໍນຳພໍ່ນຳແມ່ແລ້ວປັດຈຸບັນ. ເອົາໄວ້ເຮົາກໍບໍ່ມີລ້ຽງຄືເກົ່າ. ເອົາອອກຊະ. ເຈົ້າບໍ່ເອົາອອກກໍບໍ່ຕ້ອງມາຫຍຸ້ງກັບຂ້ອຍ. ບໍ່ ຈັ່ງໃດຂ້ອຍກໍບໍ່ເອົາອອກ. ຄັນເຈົ້າບໍ່ເອົາອອກ ເຈົ້າເອົາອອກໄປຈາກຊີວິດຂ້ອຍ. ອອກໄປ. ບໍ່. ຄັນເຈົ້າບໍ່ອອກ ຂ້ອຍອອກເອງກໍໄດ້. ແຫຼະ. ຮັລໂຫຼ. ເຈົ້າຊິໂທມາເຮັດຫຍັງເກາະ? ຂ້ອຍບອກເຈົ້າເດ້ ຄັນເຈົ້າບໍ່ເອົາອອກນະ ເຈົ້າບໍ່ຕ້ອງຫຍຸ້ງວຸ່ນວາຍກັບຂ້ອຍ. ບໍ່ ຈັ່ງໃດຂ້ອຍກໍບໍ່ເອົາອອກ. ເອີ ຄັນເຈົ້າບໍ່ເອົາອອກກະເທົ່ານີ້ແຫຼະ. ຂ້ອຍພະຍາຍາມຕິດຕໍ່ຫາລາວ, ໂທຫາລາວທຸກມື້, ພະຍາຍາມທຸກວິຖີທາງເພື່ອໃຫ້ລາວຕິດຕໍ່ກັບມາ, ແຕ່ລາວກໍງຽບຫາຍໄປ ຈົນມາຮອດທຸກມື້ນີ້. ແລະ ທຸກມື້ນີ້ທີ່ຂ້ອຍຢູ່ໄດ້ ກໍຍ້ອນວ່າລູກຂອງຂ້ອຍ. ສ່ວນຜູ້ຊາຍຄົນນັ້ນຫັ້ນຫວາ ມັນໄດ້ຕາຍໄປຈາກໃຈຂ້ອຍດົນແລ້ວ. ແລະ ສຸດທ້າຍນີ້ ຂ້ອຍກໍຢາກບອກໃຫ້ຜູ້ຍິງທຸກຄົນໄດ້ຮູ້ວ່າ ຢ່າຫຼົງເຊື່ອຄຳເວົ້າຂອງຜູ້ຊາຍທີ່ບໍ່ເຄີຍມີຄວາມຮັບຜິດຊອບຫຍັງຈັກຢ່າງ ຄືທີ່ຂ້ອຍໄດ້ເຄີຍເຈີມາ.